ພື້ນທີ່ນີ້ຂຶ້ນກັບເມືອງເຊໂປນເດີທຸກຄົນເດີ. ນີ້ແມ່ກິນລູກເອີຍ. ອັນນີ້ອາຫານນະ. ເອີ. ໂອ້ ເຂົ້າ ມະມ່ວງ. ເອີ ມະມ່ວງ ນີ້ແຫຼະ ເອີ ນີ້ຕັບກັບນີ້ເຂົ້າ. ຮະ ອັນນີ້ ເຂົ້າແມ່ນີ້. ອັນນີ້ເຂົ້ານະ. ເອີ. ອໍ ຫໍ່ໃສ່ເປົາໃຫ້ເລີຍ ບໍ່ໄດ້ຕິບເນາະ. ບໍ່ໄດ້. ຂອບອົກຂອບໃຈທີ່ພີ່ນ້ອງຊາວໄທບິແບ່ງນ້ຳໃຈ ຖືວ່າມີຫຼາຍ ຄຸນຄ່າມີຫຼາຍ ແຕ່ມີຄວາມສຳຄັນທາງດ້ານຈິດໃຈທຸກຄົນເລີຍ. ອັນນີ້ແຫຼະເຂົາເອີ້ນວ່າຊ່ອຍກັນຄົນລະໄມ້ລະມື ຜູ້ໃດມີສ່ຳໃດກໍຊ່ອຍກັນສ່ຳນັ້ນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານນະ ທີ່ກຳລັງຕິດຕາມ ແລະ ຮັບຊົມ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ການເດີນທາງອີກມື້ໜຶ່ງນະ. ມື້ນີ້ຂ້ອຍເອງ ບ່າວສີຫອມ ກັບບ່າວໂນດພາເລາະ ສອງອ້າຍນ້ອງເຮົາ ກະຊິມີຈຸດປະສົງຊິເດີນທາງຂຶ້ນໄປພຸ້ນແຫຼະ ເຂດຊາຍແດນລາວຫວຽດນາມທຸກຄົນເລີຍ. ໄປຢ້ຽມຢາມພີ່ນ້ອງຢູ່ພຸ້ນກ່ອນນະ. ອອກມາເຫິງແລ້ວ ບໍ່ທັນໄດ້ໄປຢາມນີ້. ມື້ນີ້ຄິດວ່າຊິໄປຮອດ ປູ້ ຮອດບ້ານຫຼັກໝາຍເລີຍທຸກຄົນເອີຍ ບ້ານຫຼັກໝາຍຊາຍແດນລາວຫວຽດນາມນະ ໄປຈົນຈອດຈົນເຖິງ. ແລະ ມື້ນີ້ກໍກ່ອນຊິໄປນີ້ກໍຊິເອົາໄດ້ເຄື່ອງຂອງທີ່ FC ພີ່ນ້ອງທາງປະເທດໄທຝາກມາ ໃຫ້ບ່າວໂນດໄປລັດເອົາຢູ່ດ່ານມິດຕະພາບລາວ 2 ນະທຸກຄົນເອີຍ ຂົວມິດຕະພາບ 2 ຢູ່ສະຫວັນນະເຂດນະ. ມື້ນີ້ກໍເລີຍບິແບ່ງເອົາມາ ໄປມອບໃຫ້ຄອບຄົວສອງເຖົ້າຕາຍາຍຢູ່ທີ່ບ້ານຜາບັງ ຫຼືເຂົາເອີ້ນວ່າບ້ານເຈືອງນະ ບ້ານເກົ່າບ້ານແກ່ຂອງຜາບັງນັ້ນແຫຼະ. ແລະ ຕອນນີ້ຊຸມເຮົາມາເປີດຄລິບຢູ່ທີ່ບ້ານເພິ່ນເລີຍ ກາຍບ້ານນ້ຳໂທນມາໜ້ອຍໜຶ່ງທຸກຄົນ. ເຫັນທຳມະຊາດງາມກໍເລີຍແວະພັກຜ່ອນ ຊົມທຳມະຊາດໜ້ອຍໜຶ່ງ ກໍເລີຍເອົາມາຝາກພໍ່ແມ່ພີ່ນ້ອງໃຫ້ໄດ້ເບິ່ງນຳກັນນະ. ມື້ນີ້ແດດກ້າແຮງທຸກຄົນເລີຍ. ໂອ້ ອາກາດກຳລັງຮ້ອນ ຊາວບ້ານກຳລັງເລີ່ມຈູດໄຮ່ລະ ລະດູການຂອງເພິ່ນມັນທຸກຄົນເລີຍ. ຊາວບ້ານກຳລັງຂະໝຸກຂະໝຸ່ນຢູ່ກັບນາເວະນະ. ອັນນີ້ຄືໂຊນຊາວບ້ານ ຫຼັງຈາກເຂົາຈູດ ເຂົາເຮັດໄຮ່ປີກາຍນີ້ເນາະ ເຂົາເຮັດໄຮ່ປີກາຍນີ້ ຫຼັງຈາກຮູດເຂົ້າໄຮ່ແລ້ວ ເຂົາເຈົ້າກໍປູກໄມ້ວິກເຊີນະ. ໄມ້ວິກກໍເປັນໄມ້ຊະນິດໜຶ່ງທີ່ເປັນໄມ້ອຸດສາຫະກຳ ຂາຍໃຫ້ໂຮງງານຊັບເປເປີຢູ່ເຊໂປນນະ ເຂົາເຈົ້າຮັບຊື້ໄປເບິດດອກ. ປູກປີນີ້ເຂົາກໍຖາງຕໍ່ຢູ່ໂນ່ນພູ ອີກປີ 4-5 ປີກໍເປັນພູທີ່ວ່າເຕັມໄປດ້ວຍປ່າໄມ້ທີ່ເຂົາເຈົ້າປູກແຫຼະທຸກຄົນນະ. ນີ້ ແຖວນີ້ແມ່ນໝົດນີ້ ຜູ້ບາງຄົນກໍປູກເປັນຕົ້ນເຊີນະ. ເອົາ ອັນນີ້ຄືທຳມະຊາດເຂດບ້ານນ້ຳໂທນທຸກຄົນ ອ້ອມຮອບດ້ວຍພູຜາທັງນັ້ນເລີຍ. ປູປານະນ້ຳບໍ່ແພ້ ເຂດບ້ານນີ້ອຸດົມສົມບູນໄດ໋. ເຂົາເອີ້ນວ່າບ້ານນ້ຳໂທນ. ພູທຸກຄົນ ພູນີ້ສ່ວນຫຼາຍເປັນພູຫີນນ້ຳໜໍ່ ຄ້າຍໆຄືກັນກັບວັງເວງ ຄ້າຍໆຄືແຂວງຄຳມ່ວນ ຫຼືເມືອງຄູນຄຳ ປະມານນີ້. ຖ້າໄປນະ ໄດ້ໄປຫຼາຍບ່ອນ ແລ້ວກໍເອົາມາປຽບທຽບກັນ ແຕ່ວ່າຄວາມງາມນີ້ກໍມີນ້ອຍໜ້າຄືກັນ. ແຕ່ວ່າເຂດນີ້ຕ່າງແຕ່ວ່າບັນດາພູນີ້ມັນຈະຢູ່ໃນປ່າ ແລ້ວກໍມີທົ່ງນາຕິດແປະນະແຖວນີ້ ເພາະວ່າມັນເປັນເຂດພູດອຍຂອງແຂວງສະຫວັນນະເຂດທຸກຄົນເດ້ນະ. ພື້ນທີ່ນີ້ຂຶ້ນກັບເມືອງເຊໂປນເດີທຸກຄົນເດີ. ສະນັ້ນພັດແຕ່ລະຄົນພະວ່າວ່າ ເອີ ໄມ່ໄດ້ເບາະສະຖານທີ່ວ່າຊັ້ນ. ເດີນທາງ ປົກກະຕິຂ້ອຍກໍມັກເວົ້າຢູ່ໃນຕົ້ນຄລິບນະ ຜູ້ບາງຄົນກໍເບິ່ງຕອນກາງໆ ກໍເລີຍໄມ່ຮູ້ຈັກວ່າບ້ານນັ້ນບ້ານນີ້. ອັນນີ້ເຂດບ້ານນ້ຳໂທນນະ. ດຽວຄລິບນີ້ຂ້ອຍຊິໄປມອບອຸປະກອນໃຫ້ສອງເຖົ້າຕາຍາຍຢູ່ບ້ານຜາບັງພຸ້ນແຫຼະທຸກຄົນ. ຂ້ອຍໄປຖ່າຍມື້ກ່ອນໆ ລາວອາໄສຢູ່ນຳລູກສາວ ລູກສາວກໍເປັນແມ່ຮ້າງນະ ກໍເລີຍມີ FC ໃຈດີບິແບ່ງເຄື່ອງຂອງ ເຄື່ອງນຸ່ງຂອງຖືນີ້ແຫຼະ ມາໃຫ້ ມອບໃຫ້ບ່າວສີຫອມກັບບ່າວໂນດນີ້ ເປັນຜູ້ນຳ ເປັນສະພານບຸນເອົາໄປໃຫ້ຕໍ່ອີກນະ. ກໍຂອບໃຈຫຼາຍໆ. ດຽວເຮົາໄປຕິດຕາມຮັບຊົມການເດີນທາງທຸກຄົນ. ຊ່ວງນີ້ເປັນຂີ້ຝຸ່ນນະ. ບ້ານທາງໜ້າໄປນີ້ກໍຄືບ້ານທ່າແດງນະ. ບ້ານທ່າແດງກໍເປັນບ້ານໜຶ່ງທີ່ວ່າຕັ້ງຢູ່ແຄມທາງທຸກຄົນເລີຍ. ແລ້ວກໍຊາວບ້ານກຳລັງເຮັດໂຮໄຮ່ແຫຼະຊ່ວງນີ້ ກຳລັງກ້າວເຂົ້າສູ່ລະດູຝົນ. ນີ້ ອັນນີ້ຄືບ້ານທ່າແດງເດີ ເອີ້ນວ່າບ້ານທ່າແດງ ເມືອງເຊໂປນ ແຂວງສະຫວັນນະເຂດ. ທາງຫຼັງໝູ່ບ້ານນີ້ຈະເຕັມໄປດ້ວຍພາບທຳມະຊາດທີ່ໜ້າເພິ່ງພໍໃຈນະ. ພໍເລີຍໄດ້ເຫັນແລ້ວກະມັນຄືຄວາມງາມຂອງທຳມະຊາດທຸກຄົນ. ບ້ານເຮືອນນີ້ກະຕິດແປະໄປໃນນີ້ເລີຍ. ເປັນບ້ານຂອງຊົນເຜົ່າບຣູ ບ້ານຂອງເຜົ່າຕຣີ. ບ້ານນີ້ມີໄຟຟ້າໃຊ້ແລ້ວ ແຕ່ສັນຍານໂທລະສັບນີ້ໄມ່ມີບ້ານນີ້ເດີນະ. ຫຼາຍໆວິດີໂອແລ້ວ ບ່າວສີຫອມມາຣີວິວໃຫ້ເບິ່ງລະ. ໝູ່ບ້ານທ່າແດງ ກໍສະອອນແຕ່ທຳມະຊາດທາງຫຼັງນະ ງາມໄດ໋. ມີໂຮງຮຽນຫຼັງນ້ອຍໆ ຕິດແປະແຄມທາງນີ້ແຫຼະ ໝູ່ບ້ານນີ້ ເປັນໂຮງຮຽນມູນລະປະຖົມ. ມີແຕ່ ປ.1 ຮອດ ປ.5 ຄືກັນໄດ໋. ນີ້ໂຮງຮຽນປະຖົມ ມູນລະປະຖົມບ້ານທ່າແດງນີ້ ມີນາຍຄູຜູ້ໜຶ່ງເນາະຢູ່ນີ້. ຢູ່ແຕ່ແລະນະ ຕະນະ ຕະຕະໄບບໍ? ເຮັດເບັດ ຂັນເບັດ ເອົາປາ. ໂອ້ ຄັກເນາະ ລ້ານຊັ້ນບໍ? ລ້ານຊັ້ນນີ້ຄືໄມ້ປໍໄມ້ເມົາ ເຂົາເຈົ້າໄປເຮັດອັນຂັນເບັດຂີດນະ. ຜູ້ບາງຄົນກໍຢູ່ເຮືອນ ພັກຜ່ອນຈາກການເຮັດໄຮ່ເຮັດນາ ຈູດໄຮ່ແລ້ວເຂົາເຈົ້າກໍມຸກເຂົ້າອັນ ໜ້າຝົນກໍເປັນອັນນັ້ນໄດ໋ບາດ ເສຍຫຍ້າໄຮ່ ນຳໄຮ່ເຂົ້າ ແລ້ວກໍບໍ່ໄດ້ຢູ່ເຮືອນແລ້ວ. ຊ່ວງນີ້ເຂົາເຈົ້າຍັງມີເວລາພັກຜ່ອນ ຕັ້ງບ້ານເຮືອນເລາະເລບຕາມສາຍທາງທຸກຄົນ. ນີ້ເຮືອນແປ້ນກໍມີ ອັນນີ້ຫຼັງນີ້ເຮັດໃໝ່ໆເລີຍ. ນີ້ສັງກະສີກໍປືດໄປແລ້ວ ລົມແຮງນະ ລົມພາຍຸມາວານຊືນນີ້. ເບື້ອງນີ້ຈະເປັນສວນມັນຕົ້ນຂອງເຂົາເຈົ້າ. ຖ້າຜູ້ເລີກາຍ ຜູ້ເລີມາຜາບັງ ຫຼືໄປເຈງຕູບກໍຕາມ ຈະໄດ້ຜ່ານເສັ້ນທາງຕົວນີ້ແຫຼະ ທີ່ເຕັມໄປດ້ວຍທຳມະຊາດທຸກຄົນ. ຜານີ້ຫຼາຍໆໜ່ວຍເລີຍ ສົມເຂົາເອີ້ນວ່າຜາບັງ. ອັນນີ້ມີຮູ້ວ່າພູຫຼືບຸກເຂົາເອີ້ນນີ້ ມີນາຕິດແປະໄດ໋. ຢູ່ນີ້ມີທົ່ງນາ ມີສວນມັນຕົ້ນຊາວບ້ານ. ໂອ້ໂຫ ແບບດຽວກັບວັງເວງເລີຍ. ແລ້ວກໍມີຖ້ຳຫຼາຍໆຖ້ຳແຖວນີ້ ທຳມະຊາດນີ້ຍົກເຮີດຜາບັງທຸກຄົນ. ສ່ວນເບື້ອງນີ້ກໍແມ່ນຄືກັນ ພູຕົວນັ້ນຈະຢູ່ກົງກັນຂ້າມກັບຟາ ຢູ່ຟາເຊບັງເຮງເບື້ອງນັ້ນນະ. ຕອນນີ້ເສັ້ນທາງນະຈະຢູ່ຟາເຊບັງເຮງເບື້ອງນີ້ທຸກຄົນ. ເສັ້ນທາງນີ້ກໍຈະຍາວຢຽດໄປນີ້ແຫຼະ ເປັນເສັ້ນທາງແດງເດີທຸກຄົນເດີ. ເສັ້ນທາງຢູ່ຊົນນະບົດ ທາງໄປຜາບັງຈະເປັນເສັ້ນທາງນີ້ແຫຼະ. ຖ້າວ່າເຮົາໄປໃນຍາມໜ້າແລ້ງນີ້ກໍຈະສະດວກສະບາຍຢູ່ ທັງລົດຈັກແລະກໍລົດເຍີນະ. ຖ້າວ່າເຮົາມາຍາມໜ້າຝົນນີ້ຈະເຕັມໄປດ້ວຍຂີ້ຕົມໄດ໋. ແຖວນີ້ຈະມີນ້ຳອອກບໍ່ ຈະເຮັດໃຫ້ທາງນີ້ເປັນຂີ້ຕົມນະ. ສະນັ້ນໃນການເດີນທາງຊ່ວງໜ້າຝົນຈະພົບຄວາມຫຍຸ້ງຍາກ. ຖ້າຜູ້ເລີຈະມາທ່ຽວຜາບັງທຸກຄົນມາໄດ້ ແຕ່ວ່າຢ້ຳກໍຄືມີຮ້ານອາຫານເດີ ແລ້ວກໍມີໂຮງແຮມ. ມາແຕ່ເຊົ້າໆ ເດີນທາງມາຮອດຜາບັງກໍຕ້ອງໄດ້ກັບ. ຖ້າວ່າພີ່ນ້ອງຕ່າງປະເທດຕ້ອງໄດ້ກັບເມືອນອນຢູ່ທີ່ໂຮງແຮມຢູ່ເມືອງເຊໂປນນະ. ຈະນອນຄ້າງຄືນກໍໄດ້ ໄດ້ບໍ່ ໄດ້ຢູ່ ແຕ່ວ່າຕ້ອງພົວພັນກັບອຳນາດການປົກຄອງ ແລ້ວກໍແຈ້ງເຈົ້າໜ້າທີ່ເຂົາຮັບຊາບວ່າເຮົາມາທ່ຽວ ເທົ່ານັ້ນລະ. ມັນຄືລະບຽບທຸກຄົນເດ້ນະ. ແຖວນີ້ມີໂຮງແຮມ ແລ້ວກໍມີຮ້ານອາຫານ. ເຮົາຕ້ອງໄດ້ກຽມສະບຽງອາຫານມາແຕ່ເມືອງ ມາທ່ຽວເບິ່ງທຳມະຊາດໄດ້ທຸກຄົນນະ. ມີແມ່ນ້ຳລຳເຊຫຼາຍສາຍ ພູຫຼາຍໜ່ວຍ. ຕອນນີ້ທີມງານຊຸມເຮົາໄດ້ເດີນທາງມາຮອດທີ່ເຂົາເອີ້ນວ່າບ້ານໃໝ່ຜາບັງນະ. ບ້ານໃໝ່ຜາບັງເປັນບ້ານໜຶ່ງທີ່ຕັ້ງຢູ່ກາງທາງຄືກັນນະ ກໍເປັນບ້ານຂອງຊົນເຜົ່າບຣູ. ມື້ນີ້ຂ້ອຍຈະໄມ່ໄດ້ແວ່ພາທຸກຄົນຊົມວິຖີຊີວິດເດີທຸກຄົນເດີ ເພາະວ່າຂ້ອຍມີເປົ້າໝາຍຊິໄປໄກ. ເອົາໄວ້ມື້ເລີວ່າງໆຈະມາຖ່າຍທອດວິຖີຊີວິດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ບ້ານນີ້ມີສາງນ້ຳມັນ ແລ້ວກໍມີຮ້ານຄ້າ ພີ່ນ້ອງຊາວຫວຽດນາມມາເຊົ່າ ມາຂາຍເຄື່ອງຢູ່ພີ້. ບ້ານຜາບັງ ເອີ້ນວ່າບ້ານໃໝ່ ນີ້ແມ່ນບ້ານຜາບັງ ກໍຢູ່ໃນເຂດກຸ່ມບ້ານຜາບັງຄືກັນ. ທຳມະຊາດບ້ານນີ້ກໍມີນ້ອຍໜ້າຈາກບ້ານອື່ນໆທຸກຄົນ ອ້ອມຮອບໂດຍພູທັງນັ້ນເລີຍ. ປີກ່ອນໆຈະຄ່ອຍໄປກໍເພາະບ້ານດອງຂຶ້ນພູໜ່ວຍນີ້ລະ ມີຜາ ມີຖ້ຳຫຼາຍໆຖ້ຳນະ. ນີ້ ຕອນນີ້ເຮົາມາຮອດເຮືອນນັ້ນ ບ່າວດອນ ບ່າວດອນ ຕອນນີ້ເຮົາເດີນທາງມາຮອດບ້ານຜາບັງແລ້ວທຸກຄົນເອີຍ. ເຂົາເອີ້ນວ່າບ້ານເຈືອງນະ ພຽງພາສາທ້ອງຖິ່ນແຖວນີ້ ປັດຈຸບັນເຂົາເອີ້ນວ່າບ້ານເຈືອງ ແຕ່ວ່າມັນຍັງເປັນບ້ານເກົ່າບ້ານແກ່ຂອງຜາບັງນະ. ໃນເມື່ອກ່ອນ ໝູ່ບ້ານແຫ່ງນີ້ກໍເປັນບ້ານໜຶ່ງທີ່ເປັນບ້ານໃຫຍ່ທຸກຄົນເອີຍນະ ທີ່ມີຄົນດຳລົງຊີວິດຢູ່ຫຼາຍໆ. ແຕ່ມາມື້ນີ້ ຊາວບ້ານເຂົາເຈົ້າກະບາງຄົນກໍຍົກຍ້າຍໄປຢູ່ບ່ອນອື່ນນະ ແລະ ອີກສ່ວນໜຶ່ງກໍຍັງຢູ່ ກໍເລີຍເອີ້ນຕໍ່ໆກັນວ່າເປັນບ້ານເຈືອງນະ. ແຕ່ວ່າ ບ້ານເກົ່າບ້ານແກ່ຂອງກົກເຄົ້າເຫຼົ່າກໍຂອງເຜົ່າບັງແມ່ນຢູ່ນີ້. ເຮົາຈະແວະມາທີ່ເຮືອນສອງເຖົ້າຕາຍາຍນະທຸກຄົນນະ ທີ່ບ່າວສີຫອມມາຖ່າຍມື້ກ່ອນໆນັ້ນລະ. ມື້ນີ້ໄດ້ເຄື່ອງກໍເລີຍເອົາມາຝາກເພິ່ນນະ. ນີ້ຮູ້ວ່າຢູ່ເຮືອນຫຼືບໍ່? ນີ້ ຄືຊິຢູ່ຢູ່ເນາະ. ຮອດແລ້ວ ອັນນີ້ລະເຮືອນສອງເຖົ້າຕາຍາຍນະ. ສະບາຍດີ. ສະບາຍດີ. ໂອ້ ບໍ່ໄດ້ໄປໄຮ່ບໍ່ມື້ນີ້? ໄປໄຮ່. ມາລະ? ເສຍຫຍ້າ. ເສຍຫຍ້າຫາຍແລ້ວບໍ່? ຍັງ. ອໍ ບໍ່ມີຫຍ້າ. ບໍ່ມີຫຍ້າເນາະ. ຫາກະຈູດບໍ່? ບ້ານສວນ ບ້ານສວນ. ບ້ານສວນກ່ອນເອີຍ. ບ້ານສວນ. ບ້ານສວນ. ໂອ້ຍ ແມ່ເອີຍ. ເຫັນຮຸ່ງຢູ່ບໍ່? ຢູ່ດີມີແຮງບໍ່? ໂດຍ ໂດຍ ຢູ່ດີມີແຮງ. ເອີ ແມ່ນບໍ່ເຫັນຕາລູກແລ້ວລູກເອີຍ. ເຈົ້າເດ້ ຢູ່ດີມີແຮງບໍ່? ເອີ. ໂອ້ ແມ່ ພໍ່ໄປທາງໃດພໍ່? ພໍ່ໄປແລ້ວ ໄປຄຸນພູ ໄປເອົາກ້ວຍກິນລູກເອີຍ. ເອົາກ້ວຍ. ເອີ. ໂອ້ ເອົາກ້ວຍມາກິນ. ເອີ. ຂຶ້ນພູລະ? ຂຶ້ນພູ. ຂຶ້ນພູ ໂຈນກໍໜຶ່ງ. ເອີ ເຂົ້າກໍບໍ່ມີກິນ. ໂດຍ. ໂອ້. ຈ້າແລ້ວບໍ່ໂດຍມື້ນີ້? ຕະເບິນຈ້າ. ຍັງບໍ່ໄດ້ກິນເຂົ້າ. ເອີ ບໍ່ມີເຂົ້າ. ໂອ້ ຕະເບິນຈ້າແລ້ວພີ່ນ້ອງ. ຕະເບິນຈ້າແລ້ວບໍ່ໄດ້ກິນເຂົ້າເດ້. ເອີ ບໍ່ໄດ້ເຂົ້າກິນ. ຍັງໄມ່ໄດ້ທານອາຫານ. ແມ່ເຖົ້ານີ້ມັນຕາຍແລ້ວລູກເອີຍ. ຢ່າເວົ້າແນວນັ້ນແມ. ເອີ ບໍ່ເວົ້າແນວນັ້ນ ຂ້ອຍມັນບອດເດ້ ດູເຮົາເດ້. ມັນຕາຍເດ້. ບໍ່ເວົ້າຈັ່ງຊັ້ນເດ້ແມ່ເອີຍ. ບໍ່ໄດ້ເຂົ້າກິນ ໄປກໍບໍ່ເຫັນທາງນະລູກເອີຍ. ໂອ້ ມັນຍາກ ຂ້ອຍມັນທຸກຍາກນະຄະ ລູກເອີຍ. ແມ່ກໍເປັນແມ່ຮ້າງແລ້ວນີ້. ໂອ້. ເອີ. ອັນນັ້ນລູກສາວບໍ່? ເອີ. ລູກສາວ. ໂອ້ ນີ້ພີ່ນ້ອງ. ນີ້ກໍຄື ຈັກຄົນລູກເຈົ້ານະ? ເປັນລູກສາວ. ຢູ່ເຮືອນເບິດບໍ່? ໄປແລ້ວ. ໄປທາງເລີ? ໄປຫຼິ້ນ. ໄປຫຼິ້ນເນາະ. ໂອ້ ໄປເລີຍເນາະ. ຍັງນ້ອຍໆເນາະ ລູກລາວເນາະ. ເອີ ຫຼານເຈົ້າຫັ້ນ. ເອີ. ອໍ ຈ້າລະແວເຈົ້າເບິ່ງນະ. ຈ້າເຈົ້າກ່ອນແຍງເອີ ອະແວກ່ອນເອີ ຈະກິນເກືອ ກິນແປ້ງໂນ ກິນແຈ່ວ ຕຸຕຽວ. ຕຽວບອຍກະຕະເບີນ. ອໍ ແປ້ງນົວແຮງເຢິງ ແຕ່ກ່ອນເຮັດແປ້ງນົວ. ໂອ້ ພໍ່ນີ້ໄປຂຶ້ນພູແລ້ວເນາະ. ເອີ ຂຶ້ນພູນີ້ແມ່ກິນລູກເອີຍ. ອັນນີ້ອາຫານນະ. ເອີ. ໂອ້ ເຂົ້າ ມະມ່ວງ. ເອີ ມະມ່ວງ. ພາສາບຣູ ປຣຽນ. ເອີ ປຣຽນລະ. ເອີ ປຣຽນ ປຣຽນ. ຍະ ຈ້າຍະ. ເອີ ຍະ ຈ້າຍະກ່ອນ. ເອີ ຈ້າຍະ. ໂອ້ ຈັ່ງຊີ້ແຫຼະ. ເອີ ແນ່ ຕັບກັບເນື້ອເຂົ້າ. ຮະ ອັນນີ້ ເຂົ້າແມ່ນີ້. ອັນນີ້ເຂົ້ານະ. ເອີ. ອໍ ຫໍ່ໃສ່ເປົາໃຫ້ເລີຍ ບໍ່ໄດ້ຕິບເນາະ. ບໍ່ໄດ້ ບໍ່ໄດ້ແອບ. ເອີ ແຕບກໍບໍ່ໄດ້ລູກ. ບໍ່ໄດ້ແອບເຂົ້າເນາະ. ເອີ ຫໍ່ໃສ່ເປົາແບບນີ້ເລີຍ. ເອີ ເຜົານີ້ເລີຍ. ກິນຕົວນີ້ ໝົດຕົວນີ້. ໝົດຕົວນີ້. ເອີ ກິນເຂົ້າໄຮ່ເນາະ. ເອີ ເຮັດໄຮ່ ກິນເຂົ້າໄຮ່. ໄປເອົາ ລູກສາວໄປເອົາແຮງຄົນອື່ນ. ເອົາແຮງນຳໝູ່ ນຳອ້າຍ ນຳນ້ອງ ມາແລ້ວກະພໍໄດ້ແຮງເນາະ. ໄປເອົາ ພໍໄດ້ເຮັດ ໄປຫາລູກໄມ້ເຈີ ປະເພດນະຫຳ. ອ້າວ ໄປຂາຍ. ເອີ ໄປຂາຍ ຂາຍຢູ່ບ້ານຜາບັງ ເອີ ໄປຂາຍ ບ້ານກະດໍ ຂາຍບ້ານກະດໍນີ້. ເອີ ເອີ ພະນັກງານມາປະຈຳຢູ່ຫຼາຍເດ້ ຂາຍໃຫ້ເຂົາເຈົ້ານຳ. ເອີ ແມ່ກໍມັນບໍ່ຮູ້ຈັກໄດ້ລູກເອີຍ. ມີແຕ່ຫຼານໄປຫາ. ຫຼານໄປຫາສູ່ກິນ. ແມ່ນີ້ບໍ່ກໍໄປ ກໍເອົາແຕ່ໄງໄປຢາກກິນເຂົ້າເລີຍ. ໂອ້ຍ ມັນຢາກຕາຍ. ເອີ. ມື້ນີ້ເຮົາເຄື່ອງມາເຮີເດີ ສົ່ງຊື່ກົ້ນອ້າວ. ເອີ. ກະເດີງໂອນເມີຍ. ເອີ. ເຕ ກ້ວຍແຕ່ໄທພຸ້ນ ເກີຍໂອນເມີຍ. ໄປເອ. ເອີ. ເອີ. ນາວຫຶມ ນາວຫຶມຄືຖ່າຍຫຶມ. ເອີ. ເອີ ນາວເກີຍໂອນເມີຍ. ເອີ ສາທຸ. ເອີ. ເອີ ຢູ່ດີມີແຮງ. ເຂົາພະເຄື່ອງນຸ່ງມາເຮີ ຈະໄດ້ເຮົາມອບເຮີຈະໄດ້. ເອີ ມອບມາ ຕາງບ້ານດົງນະເຈ້ ດົງຄືນະ. ເອີ ເອີ ແມ່ນ. ເຮີ້ຍ ເຕະປອດລົດນະ. ເອີ ມີເປົາ. ເອີ ເອີ ເອີ. ໂອນເນຍບ້ານດົງນະ ກັບດົງປີຣຽງນະ. ເອີ. ກັບແມ່ຮ້າງຫັ້ນ ລູກສາວເຈົ້າຫັ້ນ. ເອີ. ພໍ່ບໍ່ຢູ່ມື້ນີ້ເນາະ ເສຍດາຍເນາະ. ເອີ ສົບກົ້ນອ້າວໄວ້ ສົບກົ້ນອ້າວໄວ້. ລູກໆຫຼານມີນຸ່ງຊົງ ອັນນີ້ຜິດກົດຊຸມຊົນ ຜົມຖ່າຍໄມ່ໄດ້. ນຸ່ງເສື້ອແດ່ພີ່ນ້ອງເອີຍ. ຜົມຖ່າຍໄມ່ໄດ້. ກິນໝາກມ່ວງ. ກິນໝາກມ່ວງລະ ກິນໝາກມ່ວງ. ເອົາ ຈ້າ ຈ້າຍະແລ້ວເນາະ. ອີປຸງນາເຍົາ. ກິນມາ. ໂອ້ ໂຕ ໂຕ ນ້ຳລາຍໄຫຼເດ້ ຢ້ານເຈັບທ້ອງ. ຕຳທາງນີ້ບໍ່ມີອັນປາແດກເດ້ເນາະ. ບໍ່ມີປາແດກ. ເຂົາເຈົ້າບໍ່ໄດ້ ໃສ່ຂີງບໍ່? ເຮົາໄດ້ ເອົາໄດ້ປາແດກ ອັນເຈົ້າ. ຕ້ອງໄດ້ຊື້ໄດ໋ ເຂົາເຈົ້າເຮັດບໍ່ເປັນ. ເຂົາເຈົ້າໄມ່ເຄີຍເຮັດເນາະ. ບໍ່ເຄີຍເຮັດປາແດກ. ປານີ້ມີຫຼາຍຢູ່ ແຕ່ວ່າ ກໍຢາກກິນແຕ່ປາແດກບໍ່ມີ. ເອີ. ຫາປາກໍພໍໄດ້ກິນ. ໃສ່ແຕ່ຫຍັງ? ໃສ່ຂີງ. ໃສ່ຂີງ. ຜັກທຽມ ຂີງ. ຜັກທຽມ. ເອີ. ກິນແລ້ວມີແຮງເຂົາ. ກິນແລ້ວມີແຮງ. ກິນແລ້ວມີແຮງ. ໂອ້ ກາງຄືນເພິ່ນນອນ ເຈົ້ານອນຢູ່ນີ້? ນອນນີ້. ເພິ່ນໄປນອນນຳແມ່ເຖົ້າ? ບໍ່ນະ. ອໍ ດຽວເຮົານອນ. ອໍ ຄົນດຽວ. ເພິ່ນຢູ່ພີ້ ນອນກັບລູກ ລູກສາມຄົນກໍນອນນີ້. ລູກຫັ້ນນອນເຮືອນນີ້ ນອນເຮືອນດອກໄມ້. ອໍ ໄປນອນນຳໝູ່. ເຮືອນສາວໂສດບໍ່? ອໍ ແຖວນີ້ມີບໍ່ເຮືອນສາວໂສດ? ບໍ່ ຍັງບໍ່ມີເນາະ. ເຮືອນໝູ່ເຮືອນຄູ່ທຳມະດາ. ເອີ ເຮືອນຄູ່ທຳມະດາ. ເຮືອນສາວໂສດລະຄືເຂົາປຸກຢູ່ຕ່າງຫາກ ຜູ້ສາວນອນຕະເບິນໜຶ່ງປານໃດຫັ້ນ. ບໍ່ມີເນາະ. ໂຊກະໂມດແບະ. ທຳດາວ. ກໍຢ່າແລ້ວແຖວ ຢ່າແລ້ວ ທັນສະໄໝ. ເອີ ບໍ່ມີແລ້ວ. ເວົ້າໜ້າກໍໄປແຕ່ເຕົາເຖົ້າອັນຫ້ວຍນັ້ນ. ລະວິງລະເວີນພຸ້ນມີ ເນາະ. ເຕົາເຖົ້າໜ້າກໍໄປອັນນະ. ຄົນໃດເຮືອນຊານເພິ່ນພີ່ນ້ອງເນາະ. ເອົາ ກິນສົ້ມ. ເພິ່ນກິນສົ້ມຢູ່. ເອົ້າ ກິນສົ້ມແລ້ວລົງມາເອົາເຄື່ອງເດີ. ເອີ ຈະມາເອົາເຄື່ອງ. ເອົາເຄື່ອງຫຍັງ ເຄື່ອງຢູ່ເຈົ້າ? ເອີ ເຄື່ອງເຮົາເອົາມາຝາກ. ຝາກເຮືອນແມ່ເຮົາ. ເອີ ສອງຄົນເຈົ້າ. ເອີ ສອງເຮືອນ. ໄປ ເປັນເຄື່ອງນຸ່ງ. ເຮົາມີ ເຂົ້າກິນລະບໍ່ມີອ້າຍເອີຍ. ໂອ້ ເຂົ້າກິນກໍມີ ເອົາ ຖ້າວ່າມີຜູ້ເລືອກຝາກ ເຮົາຈັ່ງເອົາມາເຮີ້ຍ. ເອົາເບິ່ງ ເອົາເຮືອນແມ່ຮ້າງຜູ້ທີ່ເສົາຫຼັກ. ອັນນີ້ເອີຍ ຜູ້ນີ້ຄືເສົາຫຼັກຂອງຄອບຄົວນະ. ລູກສາວເຮົາເຕີບແລ້ວ. ຮະ? ຫຼາຍລູກສາວເຮົາເຕີບແລ້ວ. ເປັນຜູ້ສາວແລ້ວບໍ່? ລູກສາວເຮົາ. ອໍ ລູກສາວໃຫຍ່ແລ້ວ ມາພີ້. ອັນນີ້ຄືເສົາຫຼັກຄອບຄົວເດ້ນີ້ ເພາະວ່າມີຜູ້ຊາຍ ຜູ້ຊາຍເປັນພໍ່ ພໍ່ກໍເຖົ້າແລ້ວ ພໍ່ຫະ. ແມ່ເຮົາກໍຕາບອດ. ເອີ ແມ່ກໍຕາລາວກໍ ໄປ ໄປຂີ່ລະບໍ່ໄດ້ນ້ອງ. ໄປຖ່າຍກາງຄືນຈູງໄປແມ່ນບໍ່? ໄປຖ່າຍລະບໍ່ໄດ້ນ້ອງ ແມ່ເຮົາເດ້. ອໍ ໄປເບິ່ງທາງນີ້ກໍບໍ່ມີແລ້ວ ບໍ່ເຫັນນະຄູ. ອໍ ເບິ່ງເຫັນຄືໆເນາະ. ມັນ ເອີ ມຶງຢູ່ຕາລາງນັ້ນກໍບໍ່ຮູ້ຈັກ. ໂອ້ ໄປຢູ່ນຳແລ້ວບໍ່ມີເລີຍ. ໂອ້ ລູກຫຼານກໍບໍ່ມີເລີຍ. ໂອ້ຍ ສະດາຍກະຕິຈິດ. ເອົາ ອົດທົນ ອົດທົນ ສູ້ໆ. ຮະ? ລູກລະບໍ່ໄດ້ ໄດ້ເປັນລູກຜູ້ນີ້ ຜູ້ຍິງ. ເອີ ມີແຕ່ລູກຜູ້ຍິງເນາະ. ລູກຜູ້ຍິງ. ຄັນວ່າມີລູກຜູ້ຊາຍໄຄເນາະ. ແມ່ນເນາະ. ເອົາ ເອີ ກະມັນນະ ດວງຈູ ດວງຈູກະມັນ. ມີແຕ່ລູກສາວຜູ້ດຽວ. ເອີ ລາວຫັ້ນມີລູກສາວຜູ້ດຽວແມ່ນ. ກໍເລີຍມີໄດ້ລູກເຜີມາລ້ຽງ. ຄັນລາວບໍ່ເປັນແມ່ຮ້າງແຮງແຕ່ຢູ່ສອງເທົ່າເນາະ. ອັນນີ້ລາວເປັນແມ່ຮ້າງຊື່ ລາວຈັ່ງກັບມາຢູ່ນຳ. ເອີ ແມ່ນບໍ່? ແຕ່ເກົ່າຊິຢູ່ເຮືອນໂພ ລາວຢູ່ບ້ານເພິ່ນ ບ້ານໃໝ່ແມ່ນບໍ່? ແມ່ນ. ເອີ ແຕ່ເກົ່າລາວເມືອເຮືອນໂພຢູ່ພຸ້ນນະ. ມາ ເວົ້າຫຼາຍຢ່າຫ່າງພີ່ນ້ອງເອີຍ. ເຮົາກໍມີທ່ານເອົາມາໝົດເນາະ. ຍັງ ອັນນີ້ສ່ວນໜຶ່ງເດ້ນີ້ ສ່ວນໜຶ່ງຊ່ຳເຮົາມາໄດ້ ເພາະວ່າເຮົາລົດຈັກນະ ເນາະ. ເປັນກະເປົາໜຶ່ງ. ຕົວນີ້ຈະເປັນເຄື່ອງນຸ່ງພີ່ນ້ອງ. ໜັກເນາະ ມັນມີ ໂອ້ ໜັກ ຫຼາຍເດ້ເຄື່ອງຕົວນີ້ ຫຼາຍຕົວນີ້ ໂອ້ຍ ໜັກເຕີບ. ຈຸດປະສົງເຮົາກໍເອົາມາມອບໃຫ້ຄອບຄົວເອື້ອຍເພິ່ນນີ້ແຫຼະ ເພາະວ່າເອື້ອຍເພິ່ນເປັນເສົາຫຼັກຂອງຄອບຄົວແຫຼະ. ແມ່ນ ໂດຍ ຜ້າຫົ່ມລະບໍ່ໄດ້ ຜ້າຫົ່ມ ຢູ່ນີ້ມີບໍ່? ບໍ່ມີເນາະ. ບໍ່ມີ ມີແຕ່ເຄື່ອງນຸ່ງ. ເອີ ນີ້ຕະຫຼອດ ມື້ໜ້າກ່ອນ ຊຸດໜ້າກ່ອນເນາະ. ອັນນີ້ເພິ່ນຝາກມາແຕ່ໄທພຸ້ນໃດ໋. ເອີ ເອີ ແມ່ນ ເຮົາຂໍແຕ່ຂໍເຂົ້າກິນ. ເອີ ເພິ່ນຝາກມາແຕ່ໄທພຸ້ນໃດ໋ ອັນນີ້ນະ. ໄດ້ຂໍຢູ່ກະດໍກິນ. ໂອ້ ຈະຂໍຢູ່ແຖວກະດໍນີ້. ເອີ ໄດ້ໂລໜຶ່ງຈະກິນໄວ້. ໂອ້ ເຮົາຈະ ເອົາລູກໄມ້ສະເປາະໄປລູກເອີຍ. ແຕ່ວ່າຍໍຂຶ້ນເທິງ ຍໍຂຶ້ນເທິງເຮືອນເນາະ. ເອີ ຍໍໄດ້ບໍ່ລະ? ໄດ້ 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 ມາພີ້ ມາພີ້ ໜັກເຕີບໃດ໋. ເອົາໃຫ້ເພິ່ນຢູ່ຊານນີ້ ເນາະ. ມາພີ້ ມາພີ້ ອອກມາພີ້ ເອີຍ ມາພີ້. ເອົາ ເອົາ ເພິ່ນກໍບໍ່ໄດ້ແມ່ນໜາໃດ໋. ອັນນີ້ກໍເຄື່ອງຊຸມເຮົາໄດ້ຮັບມາຈາກນາຍທ່ານ ເຂົາເອີ້ນກຳນັນ ບ້ານພີ່ນ້ອງຊາວໄທເອີ້ນກຳນັນນະ ບ້ານເຮົາກໍໜ້າຈະເປັນຜູ້ນຳຂັ້ນຕາແສງນະ ຄຳວ່າກຳນັນນະ ຕາມເຮົາເຈີ ຈັກຖືກມີຖືກ ຄັນມີຖືກກໍຂໍໂທດຂໍອະໄພນຳເດີທຸກຄົນ. ນາຍກຳນັນ ກຳນັນມາໂນດເນາະ ມາໂນດ ໂຕສິລິສົມບັດນະ ຖ້າວ່າເອີ່ຍຊື່ມີຖືກກໍຂໍໂທດຂໍອະໄພທຸກຄົນນະ. ເພິ່ນໄດ້ຮັບເຄື່ອງ ອັນນີ້ຈະເປັນເຄື່ອງຂອງພິເສດລາວເອງເນາະ ເພາະວ່າເປັນຊົງຢາງສີດຳ ໄດ້ຮັບ ຂ້ອຍເອງກໍເຮີເບົາໂນດ ທຳອິດກໍນັດກັນ ນັດກັນກັບຂ້ອຍ ຂ້ອຍກໍເລີຍບໍ່ໄດ້ມີເວລາ ແລ້ວກໍມີລົດໄປຮັບເອົາຢູ່ທີ່ຂົວມິດຕະພາບ 2 ສະຫວັນນະເຂດນະ ກໍເລີຍເບົາໂນດໄປຢູ່ເຄີແດ່ ກໍເລີຍຫາເບົາໂນດໄປຮັບເອົາເຄື່ອງຂອງແທນ. ໃນມື້ນີ້ເຮົາກໍມີໂອກາດດີ ເຮົາໄດ້ອອກມາໃນຊົນນະບົດ ຊຸມເຮົາກໍໄດ້ບິແບ່ງເອົາ ຍັງອີກຫຼາຍ ຫຼາຍເຕີບຢູ່ເຮືອນບ່າວນົດນະ. ດຽວເຮົາຈະຄ່ອຍມີແບ່ງເອົາໄປທະຍອຍ ທະຍອຍໃຫ້ຄອບຄົວທີ່ມີຖານະຖືວ່າຂາດເຂີນທີ່ສຸດທຸກຄົນ. ເຮົາກໍເບິ່ງເອົາ ເຮົາຈະບໍ່ໄດ້ແຈກຢາຍໃຫ້ຊາວບ້ານແຖວນີ້ນະ ເພາະວ່າຄອບຄົວເອື້ອຍເພິ່ນນີ້ ພໍ່ກັບແມ່ນີ້ ສອງເຖົ້າຕາຍາຍ ຖືວ່າຂາດເຂີນທີ່ສຸດແລ້ວໃນໝູ່ບ້ານເນາະ ແມ່ນບໍ່? ບ້ານນີ້ຖືວ່າ ມື້ນີ້ເຮົາກໍບໍ່ໄດ້ເຮົາໄປຫານາຍບ້ານເພິ່ນ ເພາະວ່າຢ້ານເພິ່ນບໍ່ຢູ່ເດ້ ເຮົາກໍຟ້າວໄປເວະເຮົາແດ່ນະ. ເອົາເດີ ຂອບໃຈ ຂອງຝາກ ມີຊົງເຊີຢູ່ນີ້ເນາະ ບ່າວນົດຈັດໃຫ້ແລ້ວນີ້ ຊົງກັນແປະກ່ອນເຈົ້າ ຊິໂອນກ່ອນເຈົ້າໜຶ່ງເນາະ ເປັນຖົງເປັນຊົງເຊີ ມີຫຍັງແດ່ຢູ່ນີ້ບ່າວນົດ? ມີແຕ່ເຄື່ອງ ມີແຕ່ເຄື່ອງນຸ່ງ ເຄື່ອງນຸ່ງທຳມະດາ ມີແຕ່ເຄື່ອງນຸ່ງທຳມະດາ. ຕົວເລີມັນນັ້ນນຸ່ງໄດ້ກະນຸ່ງ ຕົວເລີບໍ່ນຸ່ງກະໃຫ້ອ້າຍ ແບ່ງປັນໃຫ້ອ້າຍໃຫ້ນ້ອງນຳເດີ ເດີປີເດີ. ເອົາ ມອບແລ້ວ ຮອດມືເອື້ອຍເພິ່ນແລ້ວ ເຮົາເອົາມາໃຫ້ໂດຍຄວາມຈິງໃຈ. ທຳອິດເຮົາຄິດວ່າຊິມີແຕ່ຊົງແຕ່ເຊີ ແຕ່ວ່າກໍມີມາພ້ອມ ບ່າວນົດແບ່ງມາ ມີ ອັນນີ້ຈະເປັນໝີ່ໄວໆ ເອົາໄວ້ກິນມື້ເລີເຂົາເຈົ້າມີອາຫານການກິນ ຫາກິນບໍ່ທັນກໍກິນໝີ່ແທນ. ອັນນີ້ພາສາບຣູເອີ້ນໝີ່ ໝີ່ກົວ ໝີ່ກົວ ເວດ ເວົ້ານຳເວດ ໝີ່ກົວ ຫຼື ໝີ່ໂຕ້ມ. ອັນນີ້ຈະເປັນໝີ່ໄວໆ ໝີ່ມາມ່ານະ ແລ້ວກໍອັນນີ້ຈະເປັນເກືອເນາະ ແມ່ນບໍ່? ແປ້ງນົວ ແມ່ນບໍ່? ແປ້ງນົວກັບເກືອ ແປ້ງນົວ ໝີ່ກັບເກືອ ບອຍ ໝີ່ບອຍເດີ. ເອົາ ມອບໃຫ້ເລີຍ. ແລ້ວເຮົາກໍບໍ່ໄດ້ເວົ້າຫຼາຍຢາຍຫ່າງທຸກຄົນເລີຍ ກໍຂອບອົກຂອບໃຈທີ່ພີ່ນ້ອງຊາວໄທບິແບ່ງນ້ຳໃຈ ຖືວ່າມີຫຼາຍ ຄຸນຄ່າມີຫຼາຍ ແຕ່ມີຄວາມສຳຄັນທາງດ້ານຈິດໃຈທຸກຄົນເລີຍ. ອັນນີ້ແຫຼະເຂົາເອີ້ນວ່າຊ່ອຍກັນຄົນລະໄມ້ລະມື ຜູ້ເລີມີສ່ຳເລີກໍຊ່ອຍກັນສ່ຳນັ້ນນະ. ເພິ່ນກໍ ທ່ານກຳນັນເພິ່ນກໍມີໄດ້ຮັບເຄື່ອງຈາກຫຼາຍໆຄົນທຸກຄົນເລີຍ ກໍມີແມ່ນແຕ່ລາວຜູ້ດຽວນະ ລາວ ຜູ້ນັ້ນອ້າຍໆເອີຍນ້ອງລາວ ພັກພວກລາວກໍເອົາມາຊອບປະສົມກັນຜູ້ລະສີ່ຫ້າໂຕ ຕາມເຂົາເຈົ້າເຮີໄດ້ນະ ເຂົາເຈົ້າກໍໂຮມກັນແລ້ວກໍມາ ເພິ່ນກໍຊື້ລົດຫາມມາແຕ່ຝັ່ງພຸ້ນ ແຕ່ຝັ່ງໄທຂຶ້ນມາ ມາສົ່ງເຮີບ່າວນົດຮອດດ່ານນະ. ກໍຖືວ່ານ້ຳໃຈເພິ່ນກໍບໍ່ໄດ້ນ້ອຍທຸກຄົນເລີຍ ແຕ່ວ່ານ້ຳໃຈສູງສົ່ງນະ. ກໍຂອບອົກຂອບໃຈຫຼາຍ ຂໍເຮີຜູ້ຮັບກໍຂໍເຮີຢູ່ດີມີແຮງເດີ ຜູ້ມອບກໍຂໍເຮີຢູ່ດີມີແຮງ ມີຖານະລ່ຳລວຍຂຶ້ນໄປເລື້ອຍໆທຸກຄົນເດ້. ຖ້າວ່າຜູ້ເລີເຍອະບິແບ່ງມາຊ່ວຍເຫຼືອເພິ່ນຕື່ມ ກໍສາມາດຕິດຕໍ່ຫາທີມງານພວກເຮົາໄດ້ ຫຼື ເຟສບຸກບ່າວສີຫອມ ເອົາເຮີຢູ່ນີ້ ແລ້ວກໍບ່າວນົດພາເລາະໃນສອງອ້າຍນ້ອງພວກເຮົານະ ຜູ້ເລີກໍໄດ້ທຸກຄົນ. ເອົາເດີ ນີ້ ເອົາອີກເລີຍນີ້. ໂອເຄທຸກຄົນເດ້ ອັນນີ້ຄືການເດີນທາງ ແລ້ວກໍນຳເຄື່ອງມາມອບເພື່ອຄອບຄົວພໍ່ ສອງເຖົ້າຕາຍາຍທີ່ອາໄສຢູ່ນຳລູກສາວຜູ້ເປັນແມ່ຮ້າງນີ້ນະ. ເຮົາກໍເອື້ອຍເພິ່ນກໍມາຮັບນຳ ຢູ່ໃນຄອບຄົວນີ້ກໍຖືວ່າເປັນຄອບຄົວໜຶ່ງທີ່ວ່າຂາດເຂີນທີ່ສຸດໃນໝູ່ບ້ານນະທຸກຄົນນະ. ກໍເລີຍສັງເກດເບິ່ງເຮືອນເພິ່ນ ແຕ່ລະຄົນກໍໜ້າຈະເຮົາເຈີທຸກຄົນ ກໍນອກຈາກເຮືອນນີ້ກໍຍັງມີຫຼາຍໆຫຼັງໄດ໋ທຸກຄົນເອີຍ. ຫຼັງຕົວຕິດແຄມທາງນີ້ກໍຕຸບຍຸບຕາບຍາບຢູ່ ກໍໜ້າເຫັນເຈີໝົດທຸກຄົນເອີຍ. ແຕ່ວ່າເຮົາກໍເຮີສ່ຳເຮົາບິແບ່ງສ່ຳເຮົາເອົາມາໄດ້ທຸກຄົນເອີຍ. ເພິ່ນກໍເຮັດສ່ຳເພິ່ນເຮັດເປັນແລ້ວເນາະ ຝີມືຂອງແມ່ຍິງນະ ມັນກໍຈະແຕກຕ່າງກັບຜູ້ຊາຍ ລາວກໍເຮັດເອງ ເຮືອນລາວນະ. ເບິ່ງຝີມືລາວ ອັນນີ້ຄວາມສາມາດຂອງແມ່ຍິງນະ ເຮັດເຮືອນນະ. ຜູ້ດຽວເຮົາເຮັດເຮືອນນີ້ ອັນນີ້ລາວຕັດໄມ້ມາຈາກປ່າຈາກດົງ ກ່ຽວຫຍ້າມາເຮັດເອງເຮືອນນະ. ຜູ້ຊາຍແຕ່ເຮົາ ພີ່ເລີກໍຢູ່ນຳລາວ ເພາະວ່າເປັນເສົາຫຼັກຂອງຄອບຄົວ ເປັນເສົາຫຼັກຂອງຄອບຄົວ ຊວນບໍ່ໄດ້ ລູກຍັງນ້ອຍ ໃນຊ່ວງເວລາທີ່ເຮັດໄຮ່ນະ ເອື້ອຍເພິ່ນໄດ້ໄປເອົາແຮງນຳຊາວບ້ານເພື່ອ ລູກຊຳນີ້ມາເຮັດໄຮ່ ອ້າວ ເພື່ອເຮັດໄຮ່ ປູກເຂົ້າເອົາມາລ້ຽງສອງເຖົ້າ ແລ້ວກໍລ້ຽງລູກຕົວເອງພ້ອມນະ. ໂອເຄທຸກຄົນເດ້ ສຳລັບວິດີໂອນີ້ກໍເປັນວິດີໂອທີ່ວ່າມາມອບເຄື່ອງນະ. ບັດນີ້ເຮົາຊິໄດ້ເດີນທາງໄປພຸ້ນແຫຼະ ບ້ານຈຽງຕູບທຸກຄົນ ບ້ານຊາຍແດນຕິດແປະກັບຫວຽດນາມນະ. ຊິໄປຖ່າຍທອດວິຖີຊີວິດພີ່ນ້ອງເຂດຊາຍແດນມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຟັງ ໄດ້ຮັບຊົມຢູ່ທາງບ້ານນະ. ເບິ່ງຫວຽດນາມເຂົາເອີ້ນວ່າວັນກຽວບຣູ ຈະເປັນຊົນເຜົ່າບຣູດຽວກັນ ແຕ່ວ່າຕ່າງ ແຕ່ວ່າຢູ່ຄົນລະປະເທດ ແລ້ວການສື່ສານເຂົາ ເຂົາເຈົ້າຈະເວົ້ານຳຫວຽດຫຼາຍກວ່ານະ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.